ວິທີການຂົນສົ່ງ ວິທີການຂົນສົ່ງເພີ່ງທຶກວັນເສວນ ເພີ່ງທຶກວັນເສວນ ປະເພດສິນຄ້າ ປະເພດສິນຄ້າ ຫຼາຍຫາງວາ ຫຼາຍຫາງວາ ແຫຼງທີ່ມາສິນຄ້າ ແຫຼງທີ່ມາສິນຄ້າ ສົດສືຫາງວາ ສົດສືຫາງວາ ວັນທີອອກໄປຢັ້ງຢືນ ວັນທີອອກໄປຢັ້ງຢືນ ໄງກັບໃຈຈຶ່ງຍັດ ໄງກັບໃຈຈຶ່ງຍັດ ສະຖານທີ່ອອກໄປຢັ້ງຢືນ ສະຖານທີ່ອອກໄປຢັ້ງຢືນ ເນຍກັບໃຈຈຶ່ງຍັດ ເນຍກັບໃຈຈຶ່ງຍັດ